ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ເພື່ອນມິດສະຫາຍ. ສະບາຍດີ ສາວວັນຈັນເນາະ ມື້ນີ້ວັນທີ 10 ເດືອນ 8 2026 ເນາະ. ນ້ຳເຊຊຳຊອຍ ບ້ານຫົວໂຄດເໜືອ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ ນີ້ເນາະ ກໍຄືນ້ຳຖ້ວມເປັນທີ່ຮຽບຮ້ອຍ ຮອບທີສາມເນາະ. ເຂົ້າໃນນາແມ່ນກຳລັງເລີ່ມຈະໝົດແລ້ວພີ່ນ້ອງ. ສ່ວນຕອນນີ້ນ້ຳກໍຍັງຂຶ້ນເລື້ອຍໆເນາະ. ມື້ນີ້ໜ້າຈະເຫັນແດດໜ້ອຍໜຶ່ງ ຕາເວັນອອກແລ້ວ ຄືຊິເຊົານະ ຕາມຂ່າວວ່າວັນທີ 2 ຮອດວັນທີ 10 ເນາະ ຝົນ. ແຕ່ວ່າບາງຂ່າວກະຍັງມີອີກຕໍ່ເນື່ອງເນາະ. ເຊິ່ງວ່າກໍຄືມື້ອື່ນວັນທີ 11 12 ເນາະ ເຂົາເຈົ້າວ່າຊິປ່ອຍເຂື່ອນເຊລະນອງລົງມາອີກເນາະ. ທາງເຂດໃຕ້ເຮົາກໍຄືເຂດເມືອງຊົນ ເມືອງຈຳພອນ ແລ້ວກະສອງຄອນ ທ່າໂພງທອງນີ້ກໍຕ້ອງກຽມຮັບມືແລ້ວເນາະ. ອັນນີ້ແມ່ນທົ່ງນາເນາະ. ເມື່ອກີ້ນີ້ເຮົາບໍ່ໄດ້ຍ່າງມາຕາມ ບໍ່ໄດ້ຖ່າຍຊ້ຳ ໄດ້ຂຶ້ນເຮືອມາທາງໃດນີ້. ໃສ່ພຸຍເລີຍແຫຼະ ໃສ່ພຸຍແຫຼະ. ງາມ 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 ເຂົ້ານາຢອດນີ້. ຢ້ານແຕ່ນ້ຳຖ້ວມແຫຼະເນາະ. ພີ່ນ້ອງຊາວວັງໂຄນເໜືອເຮົາບໍ່ໄດ້ຢ້ານນ້ຳຖ້ວມບ້ານເນາະພີ່ນ້ອງ ຢ້ານແຕ່ນ້ຳຖ້ວມນາວ່າຊັ້ນ. ກໍຄືບ້ານນີ້ມັນຈະອ້ອມໄວ້ເນາະ ຄັນວ່າມັນຖ້ວມແຮງ ເຮົາຈະອອກບໍ່ໄດ້. ແຕ່ອັນນີ້ເຮົາກໍອອກບໍ່ໄດ້ແຫຼະ ທາງລົດນະ ເຮົາຕ້ອງໄດ້ຂຶ້ນເຮືອອອກ. ກໍມີຢູ່ທາງເວັ້ນ ແຕ່ວ່າມັນລົດໄປຍາກເນາະ ທາງບໍ່ໄດ້ສ້ອມແປງວ່າຊັ້ນຊະ. ອັນນີ້ຄືທົ່ງນາຂອງເຜົ່າບ້ານໜອງໂຄນນີ້ເນາະ. ອັນນີ້ເລາະເບິ່ງຕາມນາ ຖືວ່າເລີ່ມຊິເບິດລະ ກໍຊິປະມານນີ້. ເຮົາຈະບໍ່ໄດ້ຖ່າຍທາງລົດເນາະ ເຮົາບໍ່ໄດ້ໄປທາງນັ້ນ. ມື້ແລງເຮົາຈະອັບເດດທາງນັ້ນລອງເບິ່ງ. ເຮົາຂຶ້ນເຮືອມາທາງນີ້ເນາະ. ນ້ຳເຊກໍພໍດີພຽງກັບຕາຝັ່ງເລີຍ. ນີ້ເນາະ ຄັນແມ່ນມື້ນີ້ຍັງຝົນຕົກ ຫຼືວ່າມັນບໍ່ບົກນີ້ກະ ນ້ຳກໍຍັງຂຶ້ນເລື້ອຍໆເດ້ນີ້. ໜ້າຈະທຽບເທົ່າປະມານ 2019 2020 ພຸ້ນແຫຼະເນາະ ຄິດວ່ານະ. 2019 2020 ນີ້ບ່ອນຂ້ອຍຢືນມີແຕ່ນ້ຳເດ້ ຮອດຖຽງເຂົາເຈົ້າຢູ່ທາງພີ້ນີ້ ໝົດເລີຍນະ ທົ່ງນາທົ່ງນີ້ ທົ່ງນາຂອງເຜົ່ານີ້ 2019 2020 ນະ ຊ່ວງນັ້ນເນາະ ນ້ຳຖ້ວມໜັກ. ອັນນີ້ກໍໄດ້ຍິນຂ່າວວ່າ ນ້ຳເຂື່ອນຈະລົງມາວັນທີ 11 12 ເນາະ. ຄັນນ້ຳຕົວນີ້ບໍ່ບົກນີ້ກໍໜ້າຈະສ່ຳກັນແຫຼະ ອາດຈະໝົດເລີຍແຫຼະ. ທົ່ງນີ້ນີ້ບໍ່ເຫັນເລີຍແຫຼະຕົ້ນເຂົ້າ ເຂົ້າກຳລັງງາມໆ ພີ່ນ້ອງ ເບິ່ງດູ. ອັນນີ້ເຂົ້ານາຢອດນີ້ ໂອ້ ກອນບັກໃຫຍ່ຄັກເດວະ. ເຮົາຈະອັບເດດໃຫ້ທຸກຄົນເຫັນເນາະ. ໂອ້ ທົ່ງນີ້ບໍ່ມີໃຜມາໃສ່ມອງເລີຍ ໃຜກໍໃສ່ແຕ່ທາງອັນບ່ອນເຮົາຖ່າຍຜ່ານມາ ບໍ່ໄດ້ຖ່າຍຊ້ຳ. ຄືຢ້ານເຮືອລົ້ມ ແລ້ວກະຄືຄົນຂຶ້ນຫຼາຍນະ ກໍເລີຍບໍ່ໄດ້ຈົກໂທລະສັບຖ່າຍຊ້ຳ. ນີ້ແຫຼະເນາະ ທາງຝັ່ງນັ້ນກໍໜ້າ ກໍຄືຂຶ້ນອີກປະມານແມັດໜຶ່ງ 2 ແມັດກະລັດແລ້ວທາງນັ້ນ ດອນຕົວນັ້ນລັດແລ້ວ ດອນທາງນັ້ນລັດແລ້ວພຸ້ນ. ຍັງເຫຼືອແຕ່ທາງເຂດຫວ່າງຖຽງນີ້ເນາະ ທາງນັ້ນລັດແລ້ວ. ກໍຄືເມື່ອຄືນນີ້ກໍເລາະຈັບຕັກແຕນຕາມກໍໄຜ່ນີ້ແຫຼະເນາະ ຕາມຫ້ວຍຕາມຮ່ອງນີ້ແຫຼະ. ມາເລາະເບິ່ງເຂົ້າງາມໆ ຊິຖ່າຍນຳ ນ້ຳຖ້ວມແລ້ວບາດນີ້. ກະເຮັດໄດ້ເນາະ ທຳມະຊາດເກີດສ້າງຂຶ້ນມາ ເຮົາກະຫຼີກບໍ່ໄດ້ເນາະ. ທົ່ງນາຂອງຂ້າພະເຈົ້າເອງເນາະ. ເອົາລະທຸກຄົນເນາະ ໃຫ້ເບິ່ງພໍຄ່າວໆເນາະທຸກຄົນ. ປີ 2019 ນະ ຍັງເຫຼືອແຕ່ເຂດຊາຍຖຽງຫັ້ນໜ້ອຍໜຶ່ງເນາະ ຄືຖຽງຫຼັງນັ້ນກະລິບໝົດເລີຍ ບໍ່ມີໃຫ້ໄດ້ຫຼອດເລີຍນະທາງນັ້ນ. ຫຼາດເລີຍ. ເອົ້າ ຈະໄດ້ກະ ມື້ແລງກະເລາະຈັບຕັກແຕນອີກຄືເກົ່າພີ່ນ້ອງ ຕາມກໍໄຜ່ ຄັນວ່ານ້ຳບໍ່ບົກກະໄດ້. ສ່ຳນີ້ແຫຼະຊີວິດບ້ານເຮົາ ຫາຢູ່ຫາກິນຕາມແມ່ນ້ຳລຳເຊກະແມ່ນເນາະ. ຍາມນ້ຳຖ້ວມເຮົາກະຕ້ອງໄດ້ໃສ່ມອງ ແຕ່ວ່າອັນນີ້ເຮົາບໍ່ໄດ້ໃສ່ ເຮົາຊິອອກໄປລ້ຽງງົວຢູ່ກະນາໂຄກພຸ້ນເນາະ ເຮົາປະງົວຢູ່ນາໂຄກ ຍ່າງອອກມານີ້ ກະຄື ແຕ່ວ່າເອົາລົດມາບໍ່ໄດ້ນະ ເຮົາຕ້ອງໄດ້ຍ່າງອອກ. ເອົາ ຈັ່ງໃດກະລະມັດລະວັງ ລະມັດລະວັງເດີພີ່ນ້ອງເນາະ ຜູ້ຢູ່ທາງໃຕ້ທາງເໜືອກະແລ້ວແຕ່ເນາະ ຜູ້ໃດທີ່ວ່າຢູ່ເຂດສ່ຽງກະຕຽມເຮືອຕຽມແພກະວ່າກັນໄປເນາະພີ່ນ້ອງ. ເອົາ ສຳລັບຄລິບນີ້ຊິຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບໃຈທັງໝົດທຸກຜູ້ທຸກຄົນທີ່ເຂົ້າເບິ່ງ ແລະ ເຂົ້າຊົມເດີ. ອັນນີ້ແມ່ນຖ້ວມຄັ້ງທີສາມເນາະ ລືມບອກເນາະ. ຄັ້ງທີໜຶ່ງກະບໍ່ຫຼາຍປານໃດ ຄັ້ງທີສອງກະຫຼາຍຂຶ້ນໜ້ອຍໜຶ່ງເນາະ ພໍດີຈຸກັບທາງລົດຂ້າມ. ເທື່ອທີສາມນີ້ລົດໄປບໍ່ໄດ້ເລີຍ ຍັງໄປບໍ່ໄດ້ລະ ຖ້ວມຫົວຍິນມືພຸ້ນລະ ຕ້ອງໄດ້ຂຶ້ນເຮືອຢ່າງດຽວ. ໂອເຄ ກະຄືແຖວນີ້ມີແຕ່ທົ່ງນາເນາະ ຄັນຖ້ານ້ຳຂຶ້ນຄັກໆນີ້ແມ່ນຫວາດເລີຍໂລດນະ ສ່ຳຢູ່ໃນບຶງໃນໜອງລະ. ໂອເຄ ຂໍມາຂອບໃຈທຸກຄົນເດີ.